ະບາຍດີເນາະ ສະບາຍດີໝູ່ເພື່ອນໝົດທຸກຄົນເນາະ ທາງຊ່ອງຢູທູບນີ້ເນາະ. ຂອບໃຈຫຼາຍໆເນາະທີ່ຕິດຕາມເນາະ ໄລຍະຜ່ານມາເນາະ. ມື້ນີ້ເນາະ ຖືວ່າມີເວລານຳມາແນະນຳລຸ້ນ K2 ໃຫ້ເນາະ. ນີ້ເປັນລຸ້ນ K2 ເດີເນາະ. ໂດຍຄ່າວໆ ເຮົາຈະເບິ່ງຮູບ ເບິ່ງກັນລາຍລະອຽດນິດໜຶ່ງກ່ອນເນາະ ແລ້ວຈຶ່ງຄ່ອຍມາອະທິບາຍແຕ່ລະຢ່າງໃຫ້ເນາະ. ກ້ອງນີ້ບໍ່ທັນໃສ່ເທື່ອເດ້ ຂາກ້ອງກໍບໍ່ທັນໃສ່ໃຫ້ເທື່ອເນາະ. ເບິ່ງຄ່າວໆກ່ອນເນາະ. ເນາະ ກໍຊິປະມານນີ້ເນາະ. ຊຸດນີ້ມາພ້ອມກັບຖັງອາລູເນາະ ກ້ອງມົກໂຄເນາະ ກ້ອງເປັນກ້ອງມົກໂຄເນາະ ໃໝ່ໆ ບໍ່ທັນຈີກເຈຍເດ້. ຖັງອາລູກ້ອງມົກໂຄ ເລົາເປັນເລົາ ຕົວນີ້ເປັນເລົາແປດກຽວເນາະ ເລົາແປດກຽວກໍມີ 12 ກຽວກໍມີນະ ມັກຕົວໃດເຮົາໃສ່ຕົວນັ້ນໃຫ້ເນາະ. ເປັນ K2 ເນາະ ວາວເປັນວາວເຊັດພັນເດ້ ວາວປັບໃນເນາະ ວາວເຊັດພັນເນາະ ປີ 2026 ເນາະ ວາວນີ້ເປັນລຸ້ນ 2026 ລ່າສຸດນີ້ເລີຍເນາະ. ຕົວນີ້ເນາະ ເປັນຫຍັງມັນຈຶ່ງວ່າຄ້າຍໆຄືກັນເນາະ ກັບຕົວ MC ເນາະ ມັນໃຊ້ວາວດຽວກັນກັບ MC ເນາະ ວາວດຽວກັນກັບ MC ເນາະ. ເຮົາໃສ່ວາວນອກກໍໄດ້ ວາວໃນກໍໄດ້ເນາະ ແຕ່ວ່າປັດຈຸບັນນີ້ຍັງມີແຕ່ວາວປັບໃນເນາະ ວ່າວາວປັບໃນຫັ້ນເປັນວາວທີ່ມີອາໄຫຼ່ຫຼາຍ ແລ້ວກໍສ້ອມງ່າຍກວ່າເນາະ ເວລາແປງເພມາເຮົາສ້ອມຈະງ່າຍກວ່າເນາະ. K2 ນີ້ຈະເປັນຕົວທີ່ເຂົາເຈົ້າເອົາ MC ມາພັດທະນາຕໍ່ເນາະ ກໍເລີຍລາຄາແມ່ນແພງກວ່າ MC ໜ້ອຍໜຶ່ງເນາະ. MC ແມ່ນ 6 ລ້ານ 8 ຕົວນີ້ຈະເປັນ 7 ລ້ານ 8 ເນາະ 7 ລ້ານ 8 ຖືວ່າໄດ້ຄົບຊຸດເລີຍເນາະ ຄຸ້ມຄ່າທີ່ສຸດເລີຍເນາະ. K2 ນີ້ໃຊ້ວາວດຽວກັບ MC ເນາະ ແຕ່ວ່າ K2 ຈະແຮງກວ່າ MC ເນາະ ເພາະວ່າສະປຣິງມັນຈະແຮງກວ່າເນາະ ຈະດັນລົມອອກຫຼາຍກວ່າ ແລ້ວກໍແຮງກວ່າ MC ເນາະ K2 ນະ. ໃຫ້ຮູ້ນຳກັນແບບນີ້ເນາະ ວ່າເປັນຫຍັງ K2 ກັບ MC ໃຊ້ວາວດຽວກັນ ແຕ່ວ່າມັນຄືວ່າລາຄາຕ່າງກັນເນາະ ມັນເປັນໂຕທີ່ເອົາ MC ມາພັດທະນາໃໝ່ເນາະ. ເລື່ອງຄວາມໜັກ ນ້ຳໜັກແມ່ນທຽບເທົ່າກັບ MC ເນາະ ບາງຄົນກໍວ່າໂຕນີ້ໜັກກວ່າ MC ໜ້ອຍໜຶ່ງເນາະ ບາງຄົນກໍວ່າໜັກເທົ່າກັນເນາະ ແຕ່ສຳລັບພໍ່ຄ້າລາວຄືວ່າສ່ຳກັນຢູ່ເນາະ. ເນາະ ກໍຊິມີແຕ່ແບບນີ້ນະ ງາມແບບນີ້ເລີຍ. ຖັງເປັນຖັງອາລູເດີ 0.45 ເນາະ ຖັງ 0.45 ເນາະ 0.45 ລິດເນາະ. ອັນນີ້ຍັງຄ່ອນໆຢູ່ເນາະ ຫຼວມຢູ່ເນາະ ຍັງບໍ່ທັນຫັນໃຫ້ແໜ້ນນະ. ຕອນເຮົາຊຸກລົມເຂົ້າແໜ້ນ ມັນຊິແໜ້ນເອງເນາະ ຕົວນີ້ນະ. ບາງຄົນວ່າ ເອົ້າ ເປັນຫຍັງເຮົາຄືບໍ່ຫັນໃຫ້ຈຳເນາະ ຖ້າຈຳແລ້ວ ໂຕທີ່ຫົວຈຸບນີ້ມັນຈະບໍ່ຢູ່ມຸມທີ່ເຮົາສະດວກເນາະ ໃຊ້ສະດວກເນາະ ກໍເລີຍວ່າໃຫ້ມັນຊື່ແບບນີ້ເລີຍ ຊຸບລົມເຂົ້າມັນຊິແໜ້ນເອງນະ ຕົວນີ້ນະ ໃຫ້ຮູ້ນຳກັນແບບນີ້ເນາະ. ເອົາ ຖ້າທ່ານໃດສົນໃຈເນາະ ສາມາດຕິດຕໍ່ມາໄດ້ເນາະ ເຄື່ອງຖືວ່າຍັງມີພ້ອມສົ່ງຢູ່ເນາະ ເຮົາມີພ້ອມສົ່ງ ຮັບປະກັນໃຫ້ພ້ອມເນາະ. ທຸກໆລຸ້ນທີ່ຊື້ນຳທາງຮ້ານເຮົານະ ເຮົາຮັບປະກັນເລົາໃຫ້ 6 ເດືອນເນາະ. ກໍລະນີເອົາເມືອຮອດຍິງບໍ່ຖືກ ສາມາດປ່ຽນເລົາໃໝ່ໄດ້ເນາະ ແຕ່ຕ້ອງຮັກສາຢູ່ ໃຫ້ມັນຢູ່ໃນສະພາບເດີມເນາະ ບໍ່ຕ້ອງໃຫ້ມັນຄົດມັນມ້ຽງເນາະ ບໍ່ຕ້ອງເຮັດລູກຄ້າງເນາະ ເຮົາຈຶ່ງປ່ຽນໃຫ້ໄດ້ເນາະ. ເພາະວ່າເລົານີ້ເຮົາຕ້ອງສົ່ງຄືນໃຫ້ທາງໂຮງງານເພິ່ນໄດ້ເນາະ ເພິ່ນຈຶ່ງສົ່ງໂຕໃໝ່ມາໃຫ້ເຮົາເນາະ. ຖ້າເຮົາບໍ່ມີໂຕນີ້ ໂຕເກົ່ານີ້ສົ່ງຄືນໃຫ້ເພິ່ນນີ້ ເພິ່ນຊິບໍ່ສົ່ງໂຕໃໝ່ມາໃຫ້ເຮົາຄືກັນເນາະ. ອັນນີ້ເນາະ ຈຶ່ງວ່າຮັບປະກັນໃຫ້ ແຕ່ວ່າຕ້ອງຢູ່ໃນສະພາບເດີມເນາະ. ກໍຊິມີແຕ່ຄ່າວໆສ່ຳນີ້ເນາະ ຖ້າທ່ານໃດສົນໃຈ ສາມາດຕິດຕໍ່ມາໄດ້ເນາະ. ເຄື່ອງຖືວ່າຍັງມີຢູ່ ແລ້ວກໍອີກຢ່າງໜຶ່ງຫັ້ນ ຢາກຮູ້ຕົວໃດອີກເນາະ ເຮົາຈະຣີວິວ ສົ່ງໃຫ້ເປັນການສ່ວນຕົວອີກເທື່ອໜຶ່ງເນາະ. ຂໍຂອບໃຈຫຼາຍໆເນາະ.